ຜູ້ອະນຸລັກຮັກສາສຽງດົນຕີ ແລະ ທຳນອງເພງຕາຍຕື້ຢູ່ຫວຽດນາມ, ເພື່ອໃຫ້ທຳນອງເພງຕາຍຕື້ໄດ້ຮັບການອະນຸລັກ ແລະ ເຜີຍແຜ່ໃນການດຳລົງຊີວິດສະໄໝໃໝ່ຢູ່ຫວຽດນາມ. ຍັງມີຄົນບາງຄົນເຮັດວຽກຢ່າງງຽບໆ ໃນການຖ່າຍທອດດ້ວຍຄວາມຫຼົງໄຫຼ ແລະ ຄວາມຮັບຜິດຊອບສູງ. ນັ້ນກໍຄືຄູ່ສາມີພັນລະຍາສິນລະປິນລຳ ທ້າວ ເສົາເລິນ ແລະ ນາງ ເຟືອງ ຫົງທຳ ຢູ່ແຂວງອານຢາງ ເປັນຕົວຢ່າງໜຶ່ງ, ເຊິ່ງທັງສອງຄົນໄດ້ຮັບຄວາມຮັກໃຄ່ ບໍ່ແມ່ນພຽງແຕ່ຄວາມສາມາດເທົ່ານັ້ນ, ແຕ່ຍັງເປັນເພາະຄວາມທຸ່ມເທຕໍ່ພາລະກິດໃນການຖ່າຍທອດ ເພື່ອບໍ່ໃຫ້ສານສິລະປະນີ້ສູນຫາຍໄປ. ໃນຫຼາຍປີມານີ້, ແຕ່ລະທ້າຍອາທິດ ໃນເຮືອນຂອງອາຈານສິນລະປິນ ເສົາເລິນ ຕາແສງ ລອງຊຽນ ຈະເຕັມໄປດ້ວຍສຽງດົນຕີ ແລະ ສຽງເພງ. ສະຖານທີ່ແຫ່ງນີ້ໄດ້ກາຍເປັນບ່ອນຖ່າຍທອດວິຊາຢ່າງອົບອຸ່ນ. ບັນດາທຳນອງເພງໄດ້ຮັບການທະນຸຖະໜອມ ແລະ ສົ່ງຕໍ່ດ້ວຍຈິດໃຈ ໂດຍບໍ່ໄດ້ເສຍຄ່າໃດໆ. ກ່ອນໜ້ານີ້, ຄູ່ສາມີພັນລະຍາສິນລະປິນ ເສົາເລິນ ເຟືອງ ຫົງທຳ ເຄີຍໄດ້ຮັບການຊັກຊວນຈາກພະແນກວັດທະນະທຳ, ກິລາ ແລະ ການທ່ອງທ່ຽວຂອງແຂວງອານຢາງ ເພື່ອເຂົ້າຮ່ວມຝຶກອົບຮົມຖ່າຍທອດ 20 ບົດດົນຕີພື້ນເມືອງຂອງທຳນອງເພງຕາຍຕື້. ນັກຮຽນແມ່ນມາຈາກຫຼາຍພື້ນທີ່, ຫຼາຍເກນອາຍຸ, ແຕ່ລະຄົນລ້ວນແຕ່ມີຄວາມຫຼົງໄຫຼຮ່ວມກັນ, ມີຄວາມປາດຖະໜາເຂົ້າເຖິງລະບົບບົດດົນຕີພື້ນເມືອງຢ່າງຄົບຖ້ວນ, ນັບຕັ້ງແຕ່ທິດສະດີພື້ນຖານ ໄປຈົນເຖິງການຝຶກປະຕິບັດຕົວຈິງຢ່າງຖືກຕ້ອງ. ນາງ ເຈິນ ເຕີງຈີ ແຂວງອານຢາງ ໃຫ້ຮູ້ວ່າ, ຫຼັງຈາກຜ່ານຫຼັກສູດນີ້, ຂ້າພະເຈົ້າຢາກໃຫ້ຕົນເອງພັດທະນາໃນການຮ້ອງໃຫ້ເຂົ້າກັບຈັງຫວະຂຶ້ນຕື່ມ. ທ້າວ ມາຍ ວັນຊາງ ກ່າວວ່າ, ຫຼັງຈາກໄດ້ຮຽນຫຼັກສູດນີ້, ຂ້າພະເຈົ້າຫວັງວ່າທຸກຄົນຈະນຳເອົາຄວາມຮູ້ 20 ບົດຮຽນພື້ນຖານທີ່ອາຈານຖ່າຍທອດໃຫ້ ໄປສອນຕໍ່ໃຫ້ເດັກນ້ອຍທີ່ມີຈິດໃຈມັກຮັກ ເພື່ອໃຫ້ເຂົາເຈົ້າເຂົ້າໃຈກ່ຽວກັບດົນຕີ ແລະ ທຳນອງເພງຕາຍຕື້ຫຼາຍຂຶ້ນ. ໃນໄລຍະຜ່ານມາ, ສິນລະປິນ ເສົາເລິນ ແລະ ເຟືອງ ຫົງທຳ ຍັງເປັນແກນຫຼັກສຳຄັນຕໍ່ກັບຂະບວນວັດທະນະທຳສິລະປະທ້ອງຖິ່ນ ຈາກການແນະນຳ ແລະ ໂຄສະນາຄຸນຄ່າຂອງທຳນອງເພງຕາຍຕື້ ໄປຫາການຈັດການສະແດງໃຫ້ປະຊາຊົນ ເນື່ອງໃນໂອກາດສຳຄັນ, ຈັດລາຍການເຂົ້າຮ່ວມເຟສດົນຕີຕາຍຕື້ພາກໃຕ້, ເຂົ້າຮ່ວມການແຂ່ງຂັນສິລະປະລະດັບພາກ ແລະ ປະເທດຕື່ມອີກ. ນາງ ຫງວຽນ ທີເຕືອງ ສິລະປິນຜູ້ໜຶ່ງໄດ້ກ່າວວ່າ, ຂ້າພະເຈົ້າຂໍຂອບໃຈໃນການເອົາໃຈໃສ່ຂອງການນຳທຸກຂັ້ນ ທີ່ຊ່ວຍໃຫ້ຂ້າພະເຈົ້າສາມາດສືບຕໍ່ໃນການສ້າງສັນສິລະປະ ແລະ ຖ່າຍທອດໃຫ້ຄົນລຸ້ນໃໝ່ ແລະ ຫວັງວ່າຈະມີຜູ້ສືບທອດຕໍ່ໃນອະນາຄົດ ເພື່ອໃຫ້ສຽງດົນຕີ ແລະ ສຽງຮ້ອງໄດ້ດັງກ້ອງຕະຫຼອດໄປ, ສາມາດສ້າງພະລັງງານຊີວິດໃຫ້ສິລະປະດົນຕີ ແລະ ທຳນອງເພງຕາຍຕື້ ຍັງຄົງໄດ້ຮັບການອະນຸລັກຮັກສາ ແລະ ໄດ້ຮັບການຖ່າຍທອດຜ່ານຫຼາຍລຸ້ນຄົນ ແລະ ສືບຕໍ່ຄຸນຄ່າປະເພນີຂອງພາກໃຕ້ຫວຽດນາມໄວ້ຕື່ມອີກ.